ການຮັດແອບກວາດກຳລັງສວນສະໜາມ ເພື່ອກຽມຄວາມພ້ອມໃຫ້ແກ່ການເຂົ້າຮ່ວມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ. ມາຮອດປັດຈຸບັນນີ້ແມ່ນມີຄວາມພ້ອມຮອບດ້ານ, ສາມາດຮັບປະກັນໄດ້ບັນດາຫຼັກການ, ທ່າຈັງຫວະ, ເຕັກນິກຕ່າງໆ ແລະ ມື້ນີ້ຢູ່ທີ່ວິທະຍາຄານນາຍທະຫານບົກກົມມະດຳ ກໍໄດ້ມີການຮັດແອບປະສານກ້ອນລວມໝູ່ເປັນຄັ້ງທີ 4. ລາຍລະອຽດເຊີນບັນດາທ່ານຮັບຊົມ. ໃນຕອນເຊົ້າວັນທີ 25 ຕຸລາ 2025 ນີ້ ຢູ່ທີ່ວິທະຍາຄານນາຍທະຫານບົກກົມມະດຳ ໄດ້ສະແດງທົດລອງເດີນຂະບວນສວນສະໜາມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ຄັ້ງທີ 4. ຈຸດປະສົງເພື່ອຮັບປະກັນໃຫ້ແກ່ການຈັດຕັ້ງປະຕິບັດໜ້າວຽກ, ການກະກຽມຈັດຕັ້ງງານໂຮມຊຸມນຸມ ແລະ ການຈັດຕັ້ງຮັດແອບສວນສະໜາມສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ມີຄວາມໝາຍເລິກເຊິ່ງ ແລະ ສົມກຽດ, ທັງເປັນການເອກະພາບຄືນບັນດາຫຼັກການໃຫ້ເຂັ້ມງວດ ເພື່ອຈັດຕັ້ງປະຕິບັດລະບຽບການເດີນສວນສະໜາມໃຫ້ສຳເລັດຕາມວາລະ ແລະ ຈຸດປະສົງຄາດໝາຍທີ່ວາງໄວ້, ເພື່ອລະນຶກເຖິງວັນສຳຄັນທາງປະຫວັດສາດຂອງຊາດ, ເອກອ້າງຜົນງານໃນການສ້າງສາ ແລະ ພັດທະນາປະເທດຊາດຕະຫຼອດໄລຍະ 50 ປີຕໍ່ພາຍໃນ ແລະ ຕ່າງປະເທດ. ພ້ອມທັງຖືເອົາໂອກາດນີ້ເຕົ້າໂຮມຄວາມສາມັກຄີທົ່ວປວງຊົນລາວທັງຊາດ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວໃຫ້ເປັນປຶກແຜ່ນ, ສືບຕໍ່ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕາມທິດຊີ້ນຳຂອງພັກວາງອອກໃຫ້ບັນລຸຕາມຈຸດປະສົງຄາດໝາຍ. ພາຍຫຼັງສຳເລັດການສະແດງທົດລອງເດີນຂະບວນສວນສະໜາມ, ສະຫາຍພົນຕີ ສາຍໃຈ ກົມມະສິດ ກໍໄດ້ຕີລາຄາສູງຕໍ່ການຈັດຕັ້ງປະຕິບັດການຝຶກຊ້ອມສວນສະໜາມ, ພ້ອມທັງໄດ້ແລກປ່ຽນຄຳເຫັນ ເພື່ອເປັນເອກະພາບ, ພ້ອມກັນສະເໜີວິທີການແກ້ໄຂໃຫ້ມີປະສິດທິພາບ ເພື່ອຮັບປະກັນໃຫ້ແກ່ການເດີນຂະບວນສວນສະໜາມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ໃຫ້ບັນລຸຜົນສຳເລັດຕາມແຜນການທີ່ວາງໄວ້ຢ່າງຈົບງາມ. ທ່ານຜູ້ຊົມ, ເຖິງແມ່ນວ່າສະພາບອາກາດຈະມີການປ່ຽນແປງແນວໃດກໍຕາມ, ແຕ່ທຸກສະຫາຍໄດ້ພ້ອມກັນສາມັກຄີ, ອົດທົນຜ່ານຜ່າ, ພ້ອມກັນຈັດຕັ້ງປະຕິບັດຕາມແຜນການຮັດແອບສວນສະໜາມຢ່າງເຂັ້ມງວດ ເພື່ອຮັບປະກັນໃຫ້ແກ່ການເຂົ້າຮ່ວມສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ໃນປີ 2025 ນີ້ ໃຫ້ມີຄວາມເປັນລະບຽບຈົບງາມ ແລະ ມີຄວາມເຂັ້ມແຂງ. ທີມງານຂ່າວພາກສະໜາມຖ່າຍພາບ, ຮ້ອຍໂທ ບຸບຜາວັນ ອິນທະວົງ ລາຍງານ.